ຄັນຫາຍັງຊອກຄວາມແຕກຕ່າງບໍ່ໄດ້ ຢ່າຟ້າວເຮັດທຸລະກິດເທື່ອ. ເປັນພະນັກງານໝູ່ກ່ອນ, ຮຽນຮູ້ກ່ອນ. ສະນັ້ນ ຂ້າພະເຈົ້າເຫັນ SME ມື້ນີ້ທີ່ຍັງຂາດຄື storytelling. ຍັງຈື່ບໍ່ ຄັ້ງກ່ອນທີ່ຂ້າພະເຈົ້າໄປ ຂ້າພະເຈົ້າວ່າ SME Bank Speed Money Making Engines ເຫັນບໍ່? ເຄື່ອງມືຫາເງິນໄວ. ຖ້າເຮັດຫຍັງກໍໄດ້ ຢ່າໄປແຂ່ງວອລຸມ. SME ບໍ່ມີທາງຈະແຂ່ງວອລຸມສູ້ບໍລິສັດໃຫຍ່ໆ, ແຕ່ວ່າຈົ່ງມອງວ່າເຮົາເປັນພາດເນີກັບບໍລິສັດໃຫຍ່ໆຈັ່ງໃດ. ສະນັ້ນ ສິ່ງທີ່ SME ຈະແຕກຕ່າງຄືຕ້ອງຄຣີເອທີບ ແລະ ຄຣີເອທິວິຕີ ແລະ ຄວາມຝັນນີ້ ອະນາຄົດມັນອາດຈະປ່ຽນແປງໄປໄດ້. ຄວາມຝັນນີ້ເປັນຕົວວັດວ່າເຮົາຊິລວຍຂະໜາດໃດ, ວ່າເຮົາຊິເປັນຜູ້ນຳຂະໜາດໃດ. ຖ້າເຮົາຂາຍນັກທ່ອງທ່ຽວໄດ້ ຄົນມາ 100 ຄົນ 50 ຄົນຊື້ສິນຄ້າ ເຮົາກັບບ້ານ ຕຽມໄປເປີດສາຂາຢູ່ຈີນເລີຍ. ເຮົາມອງວ່າເວລາ SME ໄປວາງສະແດງສິນຄ້າຢູ່ລາວ ສ່ວນໃຫຍ່ນະມີແຕ່ຄົນຂາຍ ບໍ່ມີຄົນຊື້. ບາງເທື່ອບໍ່ແມ່ນຍ້ອນເຮົາຂາຍເຄື່ອງບໍ່ໄດ້, ແຕ່ບາງເທື່ອເຮົາບໍ່ມີວິທີດຶງດູດໃຫ້ຄົນຢູ່. ຄັນເຮົາຢູ່ໃນຍຸກ AI ຄວາມຝັນນີ້ກໍຊິເປັນຄວາມຈິງໄວຂຶ້ນ. ເຮົາບໍ່ຈຳເປັນຈະໄປເລີ່ມໜຶ່ງ ສອງ ສາມ ສີ່ ຫ້າ ເຮົາໄປເລີ່ມ 18 19 ເລີຍ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ມື້ນີ້ລາຍການພາທອກມີຄວາມຍິນດີຢ່າງຍິ່ງທີ່ໄດ້ຕ້ອນຮັບຜູ້ປະກອບການລາວ 12 ທ່ານ ເຂົ້າມາຮ່ວມສົນທະນາ ແລະ ແລກປ່ຽນປະສົບການນຳກັນ. ແຕ່ລະທ່ານລ້ວນແຕ່ມີເສັ້ນທາງ, ປະສົບການ ແລະ ຄຳຖາມທີ່ໜ້າສົນໃຈ ຈາກການລົງມືເຮັດທຸລະກິດຢ່າງແທ້ຈິງ, ຕັ້ງແຕ່ການເລີ່ມຕົ້ນ, ການແກ້ບັນຫາ, ການສ້າງລະບົບ, ຈົນເຖິງການນຳພາ SME ລາວໃຫ້ເຕີບໂຕ ແລະ ກ້າວໄປສູ່ລະດັບສາກົນ. ມື້ນີ້ເຮົາຈະມາຮ່ວມກັນແລກປ່ຽນ, ຄົ້ນຫາແນວຄິດໃໝ່ໆ ແລະ ຄຳຕອບທີ່ສາມາດນຳໄປຕໍ່ຍອດໄດ້ຈິງ. ຂໍເຊີນທຸກທ່ານຮ່ວມຕິດຕາມການສົນທະນາກັບຜູ້ປະກອບການລາວທັງ 12 ທ່ານ ໃນລາຍການພາທອກຕອນນີ້. ສະບາຍດີ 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 ສະບາຍດີ. ໂອ້ ຫຼາຍປານນີ້ເພິ່ນວ່າຄົນນີ້. ມາມື້ນີ້ນີ້ ຂ້າພະເຈົ້າຈະເປັນ SME ຫຼາຍກວ່າບໍລິສັດໃຫຍ່ໆຊ້ຳ. ຍັງຈື່ບໍ່ ຄັ້ງກ່ອນທີ່ຂ້າພະເຈົ້າໄປ ຂ້າພະເຈົ້າວ່າ SME Bank Speed Money Making Engines ເຫັນບໍ່? ເຄື່ອງມືຫາເງິນໄວ. ຍັງຈື່ນິຍາມນີ້ບໍ່? ມື້ນີ້ຖ້າເລືອກໄດ້ ບໍ່ຕ້ອງເປັນບໍລິສັດຍັກໃຫຍ່, ຈົ່ງເປັນບໍລິສັດຫາເງິນໄວ. ຂ້າພະເຈົ້າກໍໄດ້ຍິນແຕ່ລະຄົນເວົ້າທັງໝົດມານີ້ ສ່ວນໜ້ອຍຍັງບໍ່ມີຜູ້ໃດເວົ້າເລື່ອງທຶນວ່າມີບັນຫາເລື່ອງທຶນ. ສະແດງວ່າບັນຫາເລື່ອງທຶນບໍ່ແມ່ນຂອງ SME ປັດຈຸບັນນີ້ ບໍ່ແມ່ນອັນເລື່ອງໃຫຍ່ເລີຍ. ແຕ່ວ່າຟັງເບິ່ງແມ່ນເລື່ອງຂ້ອຍຊິບໍລິຫານພະນັກງານຈັ່ງໃດ, ຂ້ອຍຢາກຂະຫຍາຍຈັ່ງໃດ, ຂ້ອຍຢາກສະບາຍຈັ່ງໃດ, ຂ້ອຍຢາກຊອກລູກຄ້າຈັ່ງໃດ, ຟັງເບິ່ງຈັ່ງໃດ, ແລ້ວຂ້ອຍຊິເລີ່ມຈັ່ງໃດຫຼາຍກວ່າ. ມັນອາດຈະມີຄຳຖາມຊ້ອນອີກ, ພະນັກງານບໍ່ຢູ່ນຳເຮົາ ຍ້ອນເງິນເດືອນເຮົາສູງຕ່ຳໂພດບໍ່? ຍ້ອນສະພາບແວດລ້ອມຂອງຫ້ອງການບໍ່? ຫຼືຍ້ອນວ່າເຮົາບໍ່ບອກວິທີການເຮັດວຽກໃຫ້ເຂົາເຈົ້າຊັດເຈນ? ບາງເທື່ອບໍ່ແມ່ນຄວາມຜິດເຂົາເຈົ້າ, ແຕ່ເຮົາເອງບໍ່ຊັດເຈນວ່າເຂົາເຈົ້າຕ້ອງເຮັດຫຍັງ. ຄືເຮົາບອກວ່າເຈົ້າມາເປັນແມ່ບ້ານ, ແຕ່ບໍ່ໄດ້ອະທິບາຍເອງວ່າເຈົ້າຕ້ອງຊັກເຄື່ອງ, ເຈົ້າຕ້ອງລ້າງຈານ, ເຈົ້າຕ້ອງເອົາເດັກນ້ອຍ. ບາດນີ້ຂ້ອຍລ້າງຈານ, ຂ້ອຍຕ້ອງລ້າງຈັ່ງໃດ? ເຮົາເອງອາດຈະບໍ່ໄດ້ອະທິບາຍຢ່າງຊັດເຈນ, ເຫັນບໍ່? ແລະ ສອງມາ ຄັນໃຊ້ເຂົາເຈົ້າຫຼາຍປານນີ້ ເງິນເດືອນສ່ຳໃດ? ມັນເປັນຄຳຖາມກັບໄປກັບມາ. ບາດນີ້ທຸກຄົນເລີ່ມຈາກຄວາມຝັນ, ຄວາມຝັນທີ່ມາແລກມາກັບນ້ຳຕາ. ກໍລີກວນຢູມື້ນີ້ ປະເທດສິງກະໂປສ້າງປະເທດ ສ້າງມາທັງນ້ຳຕາ. ຄັນໄປອ່ານເລື່ອງລາວລາວໄດ້. ຂໍສະຫຼຸບກໍຄື ທຸກຄົນຕ້ອງເລີ່ມຈາກຄວາມຝັນ, ແຕ່ຄວາມຝັນນີ້ອະນາຄົດມັນອາດຈະປ່ຽນແປງໄປໄດ້. ຄວາມຝັນນີ້ເປັນຕົວວັດວ່າເຮົາຊິລວຍຂະໜາດໃດ, ວ່າເຮົາຊິເປັນຜູ້ນຳຂະໜາດໃດ. ເວົ້າມາທັງໝົດຄື passive income ກໍຊິເປັນໄປໄດ້, ແຕ່ເຮົາຕ້ອງມີລະບົບ system ທີ່ເຮັດວຽກໃຫ້ເຮົາຢ່າງເປັນລະບົບ. ແລະຕໍ່ໄປຈະມີກອງທຶນຊື້ເຄື່ອງຊ່ອຍ SME ອີກ. ບັນຫາຄືເຖິງໄດ້ເງິນກູ້ມາ, ໄດ້ພາດເນີມາ, ຄຳຖາມທີ່ໃຫຍ່ທີ່ສຸດ ຂາຍຢູ່ໃສ? ຄຳຖາມໃຫຍ່ແຮງເລີຍ. ເຖິງວ່າມື້ນີ້ນະ ຂ້າພະເຈົ້າບໍ່ມີເງິນເນາະ, ແຕ່ວ່າມີສັນຍາຄົນທີ່ຊື້ຊາມັດຊາ 100,000 ຈອກທຸກເດືອນ. ຮູ້ເຊັງວ່າທະນາຄານຊິແລ່ນມາຫາຂ້າພະເຈົ້າບໍ່? ຫາພາດເນີຊິມາບໍ່? ມາທັນທີ. ສະນັ້ນ ອັນເລື່ອງຂາຍນີ້ເປັນເລື່ອງໃຫຍ່ກ່ອນທີ່ເປັນໝົດທຸກຢ່າງ. ສິ່ງທີ່ຕອບຊະຕາຊີວິດເລີຍວ່າເຈົ້າຊິລອດຫຼືບໍ່ລອດ. ສະນັ້ນ ເຮັດຈັ່ງໃດໃຫ້ພາດເນີເຂົ້າໃຈວ່າຂ້ອຍມີລູກຄ້າແທ້? ເຮັດຈັ່ງໃດໃຫ້ພາດເນີເຂົ້າໃຈວ່າເຈົ້າມີລູກຄ້າທີ່ຂ້ອຍເຊື່ອໝັ້ນວ່າຊິຍືນຍົງຂະໜາດໃດ? ບໍ່ແມ່ນຕື່ນເຊົ້າມາລະລຸ້ນຢູ່, ລຸ້ນຢູ່ມື້ອື່ນຊິມີບໍ່ນໍ ຫຼືວ່າຝັນຢູ່. ສະນັ້ນ ເຮົາຕ້ອງເຮັດໃຫ້ມັນແນ່ນອນຂຶ້ນໃນເລື່ອງຂອງຕະຫຼາດ. ສະນັ້ນ ຂ້າພະເຈົ້າວ່າແພລດຟອມນີ້ຈະເປັນແນວກະຕຸ້ນໃຫ້ SME ມີໂອກາດຊ່ອງທາງຂາຍຫຼາຍຂຶ້ນ. ຊ່ອງທາງທີ່ຄວນເອົາເງິນນຳກ່ອນໝູ່ໝົດແມ່ນນັກທ່ອງທ່ຽວ, ເຊິ່ງຈະບໍ່ແມ່ນຄົນລາວນຳກັນ, ຈ ຈະເປັນຄົນຕ່າງປະເທດທີ່ມາລົງທຶນຢູ່ລາວ ເພາະວ່າຄົນລາວເຮົານີ້ GDP ເຮົາໜ້ອຍ ສະເລ່ຍເດືອນລະ 200 ໂດລາ ຫຼື 300 ໂດລາ ປີໜຶ່ງກໍມີແຕ່ 2-3 ພັນໂດລາຕໍ່ປີ. ແຕ່ວ່າປະເທດອື່ນເຂົາເຈົ້າມີກຳລັງຊັບຫຼາຍກ່ອນ. ສະນັ້ນ ຄົນຕ່າງປະເທດມາທ່ຽວລາວ 4 ລ້ານເທື່ອຄົນ ເຮັດຈັ່ງໃດເຮົາຊິມີເຄື່ອງຂາຍໃຫ້ເຂົາເຈົ້າ? ເອົາງ່າຍໆ ຄົນໜຶ່ງມາຈ່າຍຄົນລະ 100 ຫຼຽນ ເພື່ອຊື້ຂອງທີ່ລະລຶກຊະ ເຮົາກໍມີວົງເງິນຢູ່ 400 ລ້ານໂດລາ. ເຮົາຊິໂຕເງິນ 400 ລ້ານໂດລາຈັ່ງໃດ? ຖ້າສົມມຸດນັກທ່ອງທ່ຽວ ເຮົາເຮັດໃຫ້ນັກທ່ອງທ່ຽວເພີ່ມຂຶ້ນອີກເປັນ 6 ລ້ານຕໍ່ປີ ກໍຄື 600 ລ້ານໂດລາ. ຖ້າມັນນັກທ່ອງທ່ຽວມາ 10 ລ້ານຄົນ ກໍຕື້ໂດລາຕໍ່ປີ ແລ້ວເຮົາຊິໂຕເມັດເງິນນີ້ຈັ່ງໃດ? ເຮົາຕ້ອງມອງກະຕ່າທີ່ມັນໃຫຍ່ຂຶ້ນ. ສະນັ້ນ ຂ້າພະເຈົ້າເຫັນ SME ມື້ນີ້ທີ່ຍັງຂາດຄື storytelling. ຖ້າເຮັດຫຍັງກໍໄດ້ ຢ່າໄປແຂ່ງ volume. SME ບໍ່ມີທາງຊິໄປແຂ່ງ volume ສູ້ບໍລິສັດຍັກໃຫຍ່ ຫຼື ບໍລິສັດຕ່າງປະເທດ, ແຕ່ວ່າຈົ່ງມອງວ່າເຮົາຊິເປັນ partner ກັບບໍລິສັດຍັກໃຫຍ່ຈັ່ງໃດ. ສະນັ້ນ ສິ່ງທີ່ SME ຈະແຕກຕ່າງຄືຕ້ອງ creative ແລະ creativity. ອັນນີ້ຄືໝາກມ່ວງແຜ່ນ. ໝາກມ່ວງແຜ່ນບ້ານເຮົາ ແຜ່ນບັກໃຫຍ່ ໝຸນເທື່ອໜຶ່ງກັດ ແຕ່ບາງເທື່ອຕິດແຂ້ວ. ນັ້ນແຫຼະ ຈຶ່ງຄ່ອຍວ່າ HACCP ຄືຫຍັງ? ເພາະຝຣັ່ງມາມັນບໍ່ເຂົ້າໃຈວ່າ ມັນຢາກຊື້ເຈົ້າ ແຕ່ມັນຢ້ານເຈັບທ້ອງ ມັນຢ້ານກິນແລ້ວເປັນຫຍັງວະ? ແລ້ວເປັນຫຍັງເຮົາບໍ່ເຮັດເປັນຕອນນ້ອຍໆຈັ່ງຊີ້ ແລ້ວກິນເຂົ້າປາກງ່າຍໆ? ເປັນຫຍັງຕ້ອງແກະບັກໃຫຍ່? ສະນັ້ນເຮົາຕ້ອງມານັ່ງ ມາຜ່າຄືນສິ່ງທີ່ເຮົາມີຢູ່. ເຮັດຈັ່ງໃດວ່າຂ້ອຍບໍ່ໄປແຂ່ງເຈົ້າ ແຕ່ສ້າງ storytelling ກັບ creativity ໃຫ້ສູງຂຶ້ນ. ແລ້ວໝາກມ່ວງແຜ່ນເນາະ ຕໍ່ໄປເຮົາກໍບໍ່ຕ້ອງຜະລິດເອງ ເຮົາອາດຈະຈ້າງເຂົາເຈົ້າຜະລິດ. ພວກທີ່ຜະລິດກໍເປັນ ecosystem ເຮົາເລີຍ ຂ້ອຍຈ້າງເຈົ້າ ຈ້າງພວກໃຫຍ່ໆຫັ້ນແຫຼະຜະລິດນະ. ເຮົາມີຫຼາຍຊີ້ນທີ່ແຊບ ແຕ່ເຮົາຂາດ storytelling. ຊື້ແລ້ວຂ້ອຍກໍຕ້ອງໄປທອດ. ເປັນຫຍັງຂ້ອຍຄືບໍ່ເປີດຈີກມາແລ້ວຂ້ອຍກິນເຂົ້າປາກເລີຍ? ນັ້ນຄື value added ທີ່ຕ້ອງມີ. ຢ່າລືມວ່າເຮົາໄປແຂ່ງ volume ບໍ່ໄດ້ເນາະ, ເຮົາເງິນໜ້ອຍ, ເຮົາສາຍພານບໍ່ຍາວ, ເຮົາຕ້ອງເຮັດໃຫ້ມັນແຕກຕ່າງ. ຄືຂ້າພະເຈົ້າວ່າ ເຮົາຕ້ອງມີແກະເປັນຕອນນ້ອຍໆເຂົ້າປາກ ແລະໃສ່ story ໜ້ອຍໜຶ່ງ. ງົວນີ້ງົວຊຽງຂວາງ, ອັນນີ້ແມ່ນຊີ້ນຄວາຍສີຂາວ, ຄວາຍມີເຂົາ ແລ້ວກໍໃສ່ລົດ ມີກິ່ນໝາລ່າອີກໜ້ອຍໜຶ່ງກໍຊິເປັນຫຍັງ ຕາມຄົນຈີນມັກ. ທີ່ຕ້ອງວ່າ ບໍ່ແມ່ນວ່າຕ້ອງແມ່ນຄົນລາວມັກ. ອັນເຮົາເຂົ້າປາກເຮົາແລ້ວ ໂອ້ ຂ້ອຍແຊບ ຍ້ອນຄົນລາວມັກ. ເອົ້າ ແຕ່ເຈົ້າກຳລັງຂາຍໃຜຢູ່? ອັນນີ້ຄືຍົກຕົວຢ່າງເນາະ, ແລ້ວກໍຕ້ອງມີອະທິບາຍ ISO ໜ້ອຍໜຶ່ງ. ຂ້າພະເຈົ້າເວົ້າເລື່ອງເຄື່ອງໝາຍນະ, ຄຳວ່າ certificate ທຸກຄົນຕ້ອງເຂົ້າໃຈກັນວ່າຄວາມປອດໄພອາຫານຄືຫຍັງ. ສະນັ້ນ SME ຕ້ອງຊອກອີ່ຫຍັງທີ່ມັນແຕກຕ່າງໃຫ້ໄດ້. ຄັນຖ້າຍັງຊອກຄວາມແຕກຕ່າງບໍ່ໄດ້ ຢ່າຟ້າວເຮັດທຸລະກິດເທື່ອ. ເປັນພະນັກງານໝູ່ກ່ອນ, ຮຽນຮູ້ກ່ອນ. ຄັນຄິດວ່າຕົວເອງມີຫຍັງແຕກຕ່າງໄດ້ ເລີ່ມເຂົ້າມາວົງການ. ແຕ່ວ່າຕໍ່ໄປຕ້ອງຄິດວ່າຕ້ອງມີ process ເພີ່ມອີກ, consulting ເລື່ອງອາຫານຈະຕາມມາ, ເລື່ອງຄວາມສະອາດ, ເຮັດຈັ່ງໃດໃຫ້ມັນບໍ່ໜຽວມື, ບໍ່ໃຫ້ມັນຕິດ, ເລື່ອງເທັກໂນໂລຢີ, ເລື່ອງວິທະຍາສາດຈະຕາມມາ, consultant ດ້ານນີ້ຈະຂາດ, training ທີ່ຕ້ອງການ, ພວກ ISO HACCP ພວກໂລໂກ້ຕ່າງໆ ຈະຂາດຕະຫຼາດນີ້ແຮງ. ຄັນເຮົາຂາຍນັກທ່ອງທ່ຽວໄດ້ ຄົນມາ 100 ຄົນ 50 ຄົນຊື້ສິນຄ້າເຮົາກັບບ້ານ, ຕຽມໄປເປີດສາຂາຢູ່ຈີນເລີຍ. ບາງຄົນວ່າ ຂ້ອຍມື້ອື່ນຢາກໄປຈີນ ເຮັດຈັ່ງໃດ? ເຈົ້າລອງຂາຍນັກທ່ອງທ່ຽວຈີນກ່ອນ, ລອງກ່ອນ ເຂົາຮູ້ສຶກຈັ່ງໃດ? ເຂົາວ່າ ເຮົາຊື້ ເຮົາຊື້ ນັ້ນແມ່ນ ແລ້ວກໍກັບມາຊື້ຕະຫຼອດ ກໍແມ່ນ ນັ້ນສະແດງວ່າມີໂອກາດ. ຄືສະພາບແວດລ້ອມທີ່ຢາກໃຫ້ເຈີ ບາງເທື່ອບໍ່ແມ່ນຍ້ອນເຮົາຂາຍເຄື່ອງບໍ່ໄດ້, ແຕ່ບາງເທື່ອເຮົາບໍ່ມີວິທີດຶງດູດໃຫ້ຄົນຢຸດ. ເວລາຂາຍມັດສາໃສ່ກ່ອງກໍຕ້ອງແບບນີ້. ລາວເຮົາໃສ່ຖົງສີບັກໃຫຍ່ ຄືຖົງແບບທີ່ຂ້າພະເຈົ້າໃສ່ແຫຼະ. ອັນນີ້ສັ່ງຢູ່ຈີນກໍໄດ້ກ່ອງນີ້, ແຕ່ວ່າອັນນີ້ມາຕິດຢູ່ລາວ, ເປີດມາແມ່ນຖົງມັດສາ. ເມືອງລາວເຮົາລະຂາຍຊາ ຂາຍກາເຟ ມັກໃສ່ຖົງຈັ່ງຊີ້ເລີຍລະຂາຍ. ເຮົາກໍໃສ່ກ່ອງນີ້ອີກບາດໜຶ່ງ ຊ້ອນບາດໜຶ່ງ, packaging ໜ້າດຶງດູດ. ຄືຄັ້ງນີ້ຂ້າພະເຈົ້າເຮັດງານ Run for Our Fresh ເນາະ, ເຮົາມອງວ່າເວລາ SME ໄປວາງສະແດງສິນຄ້າຢູ່ລາວ ສ່ວນໃຫຍ່ນະມີແຕ່ຄົນຂາຍ, ບໍ່ມີຄົນຊື້. ມີມື້ຊື້ ມີມື້ແລກ ມື້ເປີດງານ, ແລ້ວມື້ຕໍ່ມາກໍງຽບໆໆໆລົງ. ເຮົາເລີຍປ່ຽນຄອນເຊັບໃໝ່ວ່າ ເຮັດຈັ່ງໃດເອົາຄົນໄປກ່ອນ ແລ້ວເຄື່ອງໄປຂາຍຕາມຫຼັງ. ເຮົາປ່ຽນຄອນເຊັບຄືນ, ຄືຈັດງານ Run Marathon ເກີດຂຶ້ນ. ສະນັ້ນກໍດີໃຈ SME ຫຼາຍຄົນກໍໄດ້ຂາຍ, ແຕ່ບາງຄົນກໍບໍ່ໄດ້ຂາຍ. ສະນັ້ນເຮົາຕ້ອງໄປມອງຄືນ, ອາດຈະເວລາທີ່ເຮົາໃຫ້ມັນຈໍ້ເກີນໄປ, ຕຽມບໍ່ທັນ. ສະນັ້ນເຮົາຕ້ອງມີເຄື່ອງຕຽມໄວ້ຕະຫຼອດ. ຍາມອອກບູດຂ້ອຍຕ້ອງເປັນຈັ່ງໃດ, ເປັນຄອນເຊັບໄວ້ເລີຍ. ຄັນມີອາວຸດປຸບ ແລ່ນຟິວໄປເລີຍ. ເຖິງວ່າບໍ່ໄດ້ຂາຍມື້ນັ້ນ, ແຕ່ວ່າມີຄົນມາ interactive ເຈົ້າ, engagement ໄດ້, ເຂົ້າມາຫາຮ້ານເຈົ້າເນາະ, ມາລົມເຈົ້າ, ມາຫຼິ້ນເກມເຈົ້າ, ແຮັບປີແລ້ວ. ແຕ່ວ່າເຈົ້າຕັ້ງບູດ ບໍ່ມີໃຜມາຮ້ານເຈົ້າເລີຍ, ບໍ່ມີໃຜມາຖາມເລີຍ. ໂອ້ ມີ something wrong. ບໍ່ແມ່ນ something wrong ລະ, ໝົດທຸກຢ່າງ wrong. ແຕ່ວ່າຄັນເຮົາຢູ່ໃນຍຸກ AI ຄວາມຝັນນີ້ກໍຊິເປັນໄວ ຄວາມຈິງໄວຂຶ້ນ. ເຮົາບໍ່ຈຳເປັນຕ້ອງໄປເລີ່ມໜຶ່ງ ສອງ ສາມ ສີ່ ຫ້າ, ເຮົາໄປເລີ່ມ 18 19 ເລີຍ. ຖືກຕ້ອງເນາະ. ສະນັ້ນເມື່ອກ່ອນມັນເປັນໄປບໍ່ໄດ້, ແຕ່ວ່າໃນເທັກໂນໂລຢີມື້ນີ້ມັນເປັນໄປໄດ້. ໃນໂລກຂອງ AI ມັນຊິບັນທຶກໄດ້ດີກວ່າເຮົາ. ສະນັ້ນເຮົາຕ້ອງຍອມຮັບວ່າອັນໃດກໍໄດ້ ຄອມພິວເຕີຊິເໜືອກ່ອນເຮົາໃນມື້ນີ້. ເຮົາຝືນບໍ່ໄດ້. ສະນັ້ນເຮົາຊິໃຊ້ມັນຈັ່ງໃດ? ເຮົາຊິປະຍຸກມັນຈັ່ງໃດ? ໃນຫ້ອງປະຊຸມນີ້ ຂ້າພະເຈົ້າເວົ້າໄປ ອັນນີ້ອາດຈະເຂົ້າໃຈ 40 ເປີເຊັນ, ບາງຄົນ 70, ບາງຄົນ 10, ແຕ່ມາອ່ານຄືກັນບໍ່ໄດ້ຫວາ? ເພາະວ່າໄດ້ຮັບຄວາມຮັບປະກັນໃນການຟັງ listening skill ນີ້ບໍ່ຄືກັນ ເຫັນພາບບໍ່ຄືກັນ. ສະນັ້ນເຮັດຈັ່ງໃດ ຂ້າພະເຈົ້າເຈີບັນຫາຄືໃນທຸລະກິດທີ່ຜ່ານມາກໍຄື communication ຍອມຮັບວ່າມື້ນີ້ຍັງເຈີບັນຫາ communication ເນາະ. ຕົວເອງຊິເວົ້າດີປານໃດ ອະທິບາຍດີປານໃດ ແຕ່ພະນັກງານກໍຟັງອີກແບບໜຶ່ງ. ແລ້ວກໍເຈີບັນຫາທີສອງກໍຄື communication ອີກ. ເວລາເຮົາໃຊ້ WhatsApp ເຮົາ voice ສຽງໄປ ເຖິງເຮົາ voice ສຽງ ເຂົາເຈົ້າຟັງສາມເທື່ອ ຄວາມໝາຍເຮົາກັບຄວາມໝາຍເຂົາເຈົ້າຟັງກໍບໍ່ຄືກັນ. ສະນັ້ນມັນຊິເກີດເປັນຫຍັງ? ລູກນ້ອງເຂົ້າໃຈເຮົາແນວໜຶ່ງ partner ເຂົ້າໃຈເຮົາແນວໜຶ່ງ ເຮົາໄປອະທິບາຍພາກລັດເຂົ້າໃຈເຮົາແນວໜຶ່ງ ເຂົາເຈົ້າຟັງບໍ່ຄືກັນ. ເຮົາຍັງເວົ້າ communication ບໍ່ໄດ້ແປວ່າຕ້ອງເວົ້າດີ ແຕ່ເວົ້າຈັ່ງໃດໃຫ້ໄດ້ຄວາມໝາຍຄືກັນ. ຈົນເລີຍເກີດຄວາມລຳຄານໃຫ້ເກີດຂຶ້ນວ່າ ເອົ້າ ເຮັດແຊັດຕົວເອງຊະ ໃຫ້ເວົ້າແລ້ວມັນເຂົ້າໃຈກັນ. ຄລິກເຂົ້າໄປ ແລ້ວສັ່ງວຽກບາດ. ເພາະວ່າເຮົາເອົາບັນຫາຂອງຊີວິດຂອງເຮົາມາ ຂ້ອຍສື່ສານໄປດີປານໃດ ແຕ່ພະນັກງານກໍບໍ່ຍອມເຮັດ. ກໍເລີຍວ່າຕົວເອງເປັນຄົນມີຫຼາຍໂຄງການເນາະ ກໍເລີຍສ້າງໂປຣເຈັກຂຶ້ນມາ ຄືມື້ນີ້ເອີ້ນວ່າໂປຣເຈັກພາທອກ ເຮົາກໍເອີ້ນໂປຣເຈັກໜຶ່ງຂຶ້ນມາ ເຮົາກໍສ້າງຂຶ້ນມາປຸບ ຄຳສັ່ງກໍຄືຜູ້ໃດເປັນຜູ້ເຮັດ ມັນຕ້ອງຊັດເຈນ ໃຜເປັນຜູ້ເຮັດຫຼັກຜູ້ທີໜຶ່ງ. ບໍ່ ໃນການເຮັດທຸລະກິດ SME ສ່ວນຫຼາຍມັກມອບໃຫ້ຫຼາຍໆຄົນເຮັດນຳກັນ. ສ່ວນຕົວຂ້າພະເຈົ້າບໍ່ດີ ໃຜຮັບຜິດຊອບຫຼັກເລື່ອງນີ້ ແຕ່ວ່າສຳຄັນເຮັດແລ້ວໃຜເປັນຄົນກວດ ຜູ້ເຮັດ ຜູ້ກວດ ຈຶ່ງຄ່ອຍຮູ້ວ່າລາວເຮັດແລ້ວບໍ່ແລ້ວ. ໃນການ communication ມັນຕ້ອງເຄລຍ ເພາະຄັນເຮົາບໍ່ເຄລຍ ໄປເຖິງຄວາມຝັນບໍ່ໄດ້. ຄວາມຝັນເຮົາຕ້ອງຊັດເຈນແລ້ວ communication ຕ້ອງເຄລຍ ແລ້ວການມອບວຽກຕ້ອງເຄລຍ. ຄືຂ້າພະເຈົ້າຍິງເຂົ້າມາປຸບ ມັນຊິເປັນບອດການບ້ານບໍ່? ເພາະຂ້າພະເຈົ້າເຮັດວຽກເປັນແບບການບ້ານ. ເວລາເຮົາວຽກຊິເປັນກາດເນາະ ກາດມອບວຽກໃຫ້ຜູ້ໃດເຮັດຫຍັງ ຊິເປັນຈັ່ງຊີ້. ເຊິ່ງອັນນີ້ເປັນ SME ຕໍ່ໄປຕ້ອງມີເບສິກນີ້ ເຮົາຊິໃຊ້ AI ມາຊ່ວຍເຮົາຈັ່ງໃດໃນແຕ່ລະມື້. ຊັ້ນໃນໂລກຂອງມື້ນີ້ມັນຕ້ອງໄປຮອດຈຸດນີ້ລະ ເຮົາຊິໄປໂທດຍ້ອນພະນັກງານບໍ່ ລາຍງານ ຕໍ່ໄປຕ້ອງໂທດເຈົ້ານາຍເອງທີ່ບໍ່ໃຊ້ AI. ໃນໂລກຕໍ່ໄປນີ້ບໍ່ຕ້ອງມີພະນັກງານກໍໄດ້ ໃນມື້ໜ້າ ເຈົ້າຂອງຊິເປັນນັກບັນຊີ ເປັນນັກກົດໝາຍ ເປັນນັກການເງິນ ເປັນນັກພັດທະນາທຸລະກິດ ເປັນ engineer ໃນຄົນດຽວເລີຍ ເອີ້ນ solo entrepreneur. ໃນໂລກນີ້ຊິເປັນຈັ່ງຊັ້ນ ແລ້ວຄົນອິດສະຣາເອວ ຄົນຢູໂຣບສ່ວນໃຫຍ່ກໍເປັນຈັ່ງຊັ້ນໝົດ solo entrepreneur. ແຕ່ວ່າເລືອກ soft skill ສຳລັບ office ນີ້ ມັນຊິໜ້ອຍລົງ ແລະ ໜ້ອຍລົງ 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 ເພາະວ່າຫຸ່ນຍົນຈະເຮັດໄດ້ດີກ່ອນ. ຫຸ່ນຍົນທີ່ດີສຸດ ຫຸ່ນຍົນດິຈິຕອລກ່ອນ ບໍ່ແມ່ນຫຸ່ນຍົນແທ້ເທື່ອ. ຫຸ່ນຍົນຊິແມ່ນກ່ອນ ຫຸ່ນຍົນຊິ 24 ຊົ່ວໂມງຕໍ່ມື້ 7 ມື້ຕໍ່ອາທິດ. ສະນັ້ນມະນຸດຈະຕ້ອງໄດ້ນຳໃຊ້ມັນ. ຂ້າພະເຈົ້າເວົ້າບໍ່ແມ່ນເລື່ອງໄກໂຕ ແຕ່ຂ້າພະເຈົ້າໃຊ້ແລ້ວມື້ນີ້ ເຂົ້າໃຈພາບທີ່ຈະເກີດຂຶ້ນເນາະ. ຢາກເອົາສິ່ງທີ່ເຮົາເຮັດປະຈຳວັນ ທີ່ເຮົາຕ້ອງເຊັນທຸກມື້ ທຸກມື້ ທຸກມື້ ຫຍໍ້ລົງ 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 ເພື່ອ SME ຈະໄດ້ມີເວລາໄປເຮັດແນວອື່ນ ໄປຄິດ strategy ຫຼາຍໆ. ອັນໃດທີ່ເຮົາເສຍເວລາ ຕ້ອງມອງວ່າແຕ່ລະມື້ເຮົາເສຍເວລາກັບຫຍັງທີ່ສຸດ ການແຊັດ ການເບິ່ງ Facebook ການເບິ່ງ TikTok ການອີ່ຫຍັງ ເຮົາລອງມານັ່ງຄິດດີໆ. ຊັ້ນມາມື້ນີ້ ຂ້າພະເຈົ້າຈະເວົ້າເລື່ອງເທັກໂນໂລຢີ ພໍມີຄວາມຝັນ ກໍຕ້ອງເວົ້າເລື່ອງການສື່ສານ ສື່ສານຊັດເຈນ ສື່ສານຄົນອ້ອມຂ້າງ ສື່ສານກັບພະນັກງານ. ແຕ່ ADC ນີ້ບໍ່ແມ່ນແຄ່ເຮັດໄດ້ສ່ຳນີ້ເນາະ. ສະນັ້ນ ໃນອະນາຄົດ SME ຈະຕ້ອງເປັນແພລດຟອມແບບນີ້ ທີ່ເຮັດອີ່ຫຍັງກໍໄດ້ຢູ່ໃນມືຖື ແລ້ວມັນຈົບ. ຢ່າງເຊັ່ນວ່າ ຢາກລົງທະບຽນສາລານຸກົມ directory ຂອງ SME ເຂົ້າມາປຸບ ກໍຕ້ອງເຫັນວ່າໃຜມີຜ້າໄໝຂາຍ ໃຜຂາຍປາແດກ ໃຜເຮັດຟາມອໍແກນິກ ໃຜຂາຍໂຊລູຊັນທາງ IT ໃຜເຮັດເລື່ອງທ່ອງທ່ຽວ ມັນຕ້ອງຢູ່ໃນດິຈິຕອລແອັບ. ຢ່າງເຊັ່ນວ່າ ເລື່ອງອາຫານ ແລະ ເຄື່ອງດື່ມ ຕ້ອງມີໂລໂກ້ HACCP ເຄື່ອງໝາຍທີ່ຂ້ອຍໝັ້ນໃຈວ່າຂ້ອຍກິນອາຫານເຈົ້າ ຂ້ອຍບໍ່ຕາຍ. ແລ້ວສອງມາ ຕ້ອງມີເຄື່ອງໝາຍ GMP ກໍ Good Manufacturing Process ເນາະ ແລ້ວກໍມີ ISO. ໄມ່ເບິ່ງແຄ່ເຄື່ອງໝາຍໂລໂກ້ ເວລາໂລກລົ້ມກັນ ເຂົາເວົ້າເລື່ອງໂລໂກ້ສາມສີ່ອັນ ເຈົ້າມີກໍຄືຈົບ ບໍ່ຕ້ອງອະທິບາຍຍາວ. ເຮົາຕ້ອງມອງພາບເປັນຈັ່ງຊີ້. ແລ້ວຕໍ່ມາ ອະນາຄົດຈະຕ້ອງມີຕະຫຼາດດິຈິຕອລ SME ຈະຕ້ອງເອົາເຂົ້າໜຽວມາວາງຈັ່ງຊີ້ ເອົາອາຫານທີ່ຢາກຂາຍມາຂຶ້ນຈັ່ງຊີ້ ຂຽນລາຄາໄປເລີຍ ຕໍ່ກິໂລເທົ່າໃດ ຕັ້ງຕົ້ນກ່ອນ. ມັນເປັນ B2B ເລີ່ມຈາກ SME ຂາຍໃຫ້ກັນກ່ອນກໍໄດ້ ເພາະວ່າບາງເທື່ອ SME ຕ້ອງການ ຂ້ອຍຜະລິດກາເຟ ແມ່ນໃຜໄດ້ຂາຍຈອກນີ້ ເພາະສະນັ້ນກໍຕ້ອງໄປໂພສ Facebook ລົງວ່າ ອ້າວ ແມ່ນໃຜແດ່ຂາຍ ບໍ່ໄຫວກໍໂພສລົງໃນແພລດຟອມດຽວກັນ. ມັນຄວນເປັນແພລດຟອມ B2B ຈະເຮັດນຳກັນ ຈະເຮັດໃຫ້ SME ໃຫຍ່ໄວຂຶ້ນ ສະປີດທີ່ໄວຂຶ້ນ. ແລ້ວຕໍ່ໄປ ຂ້າພະເຈົ້າເອງມາທ່ຽວລາວ ກໍຕ້ອງຄວນເຂົ້າແຜນທີ່ ແລ້ວກໍຕ້ອງຮູ້ອີກວ່າໄປຄວນໄປຢາມ SME ຢູ່ໃສແດ່ ມັນຈະຄ່ອຍປະຢັດເວລາໃນການຊອກ. ຄືໄປຮອດອຸດົມໄຊ ວ່າສິນຄ້າ SME ຢູ່ຈຸດໃດແດ່ ມັນຕ້ອງໄວຂຶ້ນ ເວລາແລ້ວບັດ. ຕໍ່ມາອີກກໍຕ້ອງມີຈັບຄູ່ AI Marketing ໝາຍຄວາມວ່າ ຂ້າພະເຈົ້າແຄ່ໂພສລົງ ໃຫ້ AI ຈັບຄູ່. ຄູເຊັງວ່າຢາກໄປສອນ ແຄ່ໂພສລົງຂ້ອຍຢາກສອນ ແລະ ອີກພວກໜຶ່ງກໍໂພສຂ້ອຍຢາກຮຽນ ແລ້ວມັນກໍຈັບກັນ ມັນກໍປະຢັດເວລາ. ເຮັດໃຫ້ພື້ນທີ່ການຂາຍຂອງ SME ນີ້ໄວຂຶ້ນ, ມີພື້ນທີ່ກວ້າງຂຶ້ນ, ຫຼຸດຜ່ອນຕົ້ນທຶນລົງ, ຄືວ່າບອກໄດ້ ເຮັດໃຫ້ເຂົາຈະຜ່ອນນາຍໜ້າໄດ້. ແລ້ວກໍຕໍ່ມາມັນກໍຄວນຈະເປັນກອງທຶນສິນເຊື່ອ SME ກໍຄວນຢູ່ນຳກັນເລີຍ. ຕໍ່ໄປທະນາຄານບໍ່ຕ້ອງຖາມຄຳຖາມຫຼາຍ, ຖາມແຄ່ certificate ມີໜຶ່ງ ມີສອງ ມີສາມ ມີສີ່ ມີຫ້າ ຈົບເລີຍ. ບໍ່ຕ້ອງກອກຟອມ, ເພາະວ່າກອກຟອມມັນກໍບໍ່ສ່ຳ certificate ຫ້າອັນນີ້. ແຕ່ສຳຄັນເຮົາຕ້ອງສ້າງ SME ຕ້ອງຮູ້ກົດໝາຍ, ເລີ່ມຕົ້ນວ່າຈາກອາກອນແຮງງານກ່ອນ ທີ່ມັນໜ້ອຍໆກ່ອນ ຈ່າຍໂລດ. ເພາະວ່າຄັນຫາໂຕນັ້ນເປັນໂຕພິສູດເອງວ່າມີພະນັກງານຈັກຄົນ, ເພາະວ່າລັດ ຫຼື ຜູ້ກອງທຶນຊິມາປ່ອຍເງິນໃຫ້ເຮົາໃນມື້ໜ້າ ເຂົາຊິຖາມຂຶ້ນ ເຈົ້າມີພະນັກງານຈັກຄົນ? ແຕ່ກໍຊິເບິ່ງຈາກປະຫວັດການຈ່າຍອາກອນ, ຈ່າຍອາກອນ 10 ຄົນກໍຈະມີ 10 ຄົນ. ເພາະວ່າກໍເລີ່ມເຂົ້າກົດໝາຍສະເພາະອັນນີ້ກ່ອນ, ເລີ່ມຫັນ SME ວ່າຄວນສົ່ງເສີມ SME ເພາະຂ້ອຍເປັນຜູ້ທີ່ປະຕິບັດກົດໝາຍດີຄົນໜຶ່ງ. ເພາະເມື່ອກ່ອນມັນອາດຈະມີພາບວ່າ ໂອ້ SME ບໍ່ໄດ້ປະກອບສ່ວນດ້ານກົດໝາຍຫຍັງຫຼາຍເທົ່າທີ່ຄວນ. ຖ້າຫຼາຍຄົນລວມກັນ ມັນເປັນພະລັງອັນໃຫຍ່. ແລ້ວຕໍ່ໄປກໍວ່າ ໃນລະບົບນີ້ຈະຕ້ອງບອກວ່າ ຂ້ອຍໃຊ້ໜີ້ເທົ່າໃດແລ້ວ ເພື່ອເລຄອດຂອງຂ້ອຍ, ຂ້ອຍໃຊ້ດີ ໃຊ້ຕົກໂມງບໍ່? AI ຈະມາປະເມີນໃຫ້ວ່າເຈົ້າເປັນລູກຄ້າຊັ້ນດີ. ທະນາຄານກໍແຄ່ມາເບິ່ງໂລໂກ້ເຈົ້າ ແລ້ວເຂົາເຈົ້າກໍພິຈາລະນາໜ້ອຍລົງ. ອະນາຄົດອາດຈະມີກອງທຶນໜຶ່ງເຂົ້າມາທີ່ຕ່າງກັບທະນາຄານກໍໄດ້. ຂ້ອຍແຄ່ຢາກໄດ້ແພລດຟອມແບບນີ້ ແລ້ວຂ້ອຍກໍພ້ອມປ່ອຍເງິນ. ຕໍ່ມາກໍຈະມີການຝຶກອົບຮົມ, ແຕ່ວ່າການຝຶກອົບຮົມນີ້ບໍ່ຄວນໃຫ້ຮຽນຟຣີ, ຄວນຈ່າຍເງິນ. ແຕ່ຖ້າເສັງໄດ້ໃບປະກາດແລ້ວ subsidize ຄືນເນາະ. ຖ້າຂອງຟຣີມັນຊິບໍ່ມີຄ່າ. ຜູ້ໃດເສັງຜ່ານໄດ້ຄະແນນດີ ຂ້ອຍ subsidize 50%, ລັດຖະບານ subsidize ຫຼືກອງທຶນໃດໜຶ່ງມາ subsidize ຊ່ວຍ. ຂ້າພະເຈົ້າວ່າບໍ່ອຶດກອງທຶນຢາກ subsidize ໂດຍທີ່ແມ່ນປະເທດສິງກະໂປ ປະເທດຢູໂຣບ ໃຫ້ເງິນເຂົາເຈົ້າບໍ່ໃຫ້, ແຕ່ໃຫ້ກອງທຶນ subsidize ເຂົາເຈົ້າຍອມຈ່າຍ. ຂ້ອຍໄປຊອກໃຫ້ເຂົາເຈົ້າມາຈ່າຍເງິນ ແລ້ວກໍເພື່ອສ້າງຄົນລາວ. ແຕ່ບັນຫາຄົນ donor ຢ້ານອັນດຽວວ່າ ຂ້ອຍໃຫ້ແລ້ວຂ້ອຍວັດຈັ່ງໃດຜົນ? ແລ້ວຕໍ່ມາອີກ Service Apps ຄືຕໍ່ໄປ SME ບໍ່ມີເງິນຊິໄປຊື້ລະບົບ ERP ແນ່ນອນ, ແຕ່ວ່າ SME ຈະບໍ່ມີເງິນ, ສະນັ້ນກໍຊິເອົາກັບອະນາຄົດ ຈະຕ້ອງມີ donor ຫຼືຜູ້ຕ້ອງເຮັດດີ ສະກໍເຮັດດີ ຈຶ່ງຄ່ອຍໄດ້ Service App ນີ້ຟຣີ. ຄືຂ້າພະເຈົ້າໃຊ້ມື້ນີ້ ອາດຈະເປັນບັນດາທ່ານອາດຈະໄດ້ໃຊ້ຟຣີໃນມື້ໜ້າ, ແຕ່ຕ້ອງມີສະກໍເປັນຄົນດີກ່ອນມື້ນີ້. ຄັນສະກໍຄົນດີ ເຈົ້າກໍບໍ່ໄດ້ຈ່າຍເງິນ, ເຈົ້າໄດ້ subsidize. ມັນກະຕຸ້ນ SME ຄົນຢາກມາ SME ຫຼາຍຂຶ້ນ. ຜູ້ໃດບໍ່ມາຮ່ວມປະຊຸມມື້ໜ້າ ກະສະກໍກໍບໍ່ດີ, ຖືກຕ້ອງບໍ່? ລົງທະບຽນແລ້ວບໍ່ມາເນາະ. ລົງທະບຽນແລ້ວບໍ່ມາ, ແລ້ວບໍ່ມາ ກະສະກໍກໍບໍ່ດີ. ສະກໍບໍ່ດີປຸບ ອະນາຄົດເຂົ້າແພລດຟອມຕ້ອງຈ່າຍເງິນ, ຕ້ອງລົງ marketplace ມັນກໍຕ້ອງມີ reward ໃຫ້ຜູ້ເຮັດດີ ແລະ ຜູ້ບໍ່ເຮັດດີ. ຕໍ່ມາກະເວົ້າເລື່ອງຕະຫຼາດລົງທະບຽນ SME ກະແພລດຟອມ B2B ອີກຫຼາຍໆຢ່າງ ໃນອະນາຄົດຈະມີແອັບ ແມ້ກະທັ່ງບັນຊີ ແອັບດ້ານການເງິນ ຄວນຢູ່ one stop ອັນດຽວ. ກໍບໍ່ແນ່ໃຈວ່າມື້ນີ້ເຜີຍແຜ່ໄປຫຼາຍໂພດບໍ່ເນາະ, ແຕ່ຂ້າພະເຈົ້າ ອັນນີ້ຄືເຄື່ອງມືທີ່ SME ໃນຍຸກໃໝ່ຄວນຈະກ້າໄປຢູ່ຍຸກນັ້ນ. ແຕ່ວ່າຂ້າພະເຈົ້າໝັ້ນໃຈວ່າ ຕອນນີ້ກຳລັງເຮັດວຽກນຳກະຊວງອຸດສາຫະກຳການຄ້າຢູ່, ກະຜັກດັນໃຫ້ແພລດຟອມນີ້ຊ່ວຍ SME ໄວໆ ແລະກະຊິເປັນຂ່າວດີ, ເພິ່ນຊິບໍ່ຊາດຫຍັງເທື່ອ, ແຕ່ເງື່ອນໄຂຕ້ອງເປັນຄົນດີ. ຂ້າພະເຈົ້າດີໃຈແຮງ ເຫັນ SME ມາມື້ນີ້ ມັນເຖິງວ່າຄວາມຮູ້ຂ້າພະເຈົ້າຖ່າຍທອດໄປອາດເປັນສ່ວນໜຶ່ງນ້ອຍໆ, ແຕ່ວ່າຄວາມຮູ້ອັນນີ້ຍິ່ງໃຫຍ່ຄືການອ່ານ. ອ່ານຈາກປຶ້ມ, ອ່ານຈາກສິ່ງ ສົມມຸດເຮົາເຈີບັນຫາເລື່ອງພະນັກງານເທຣນນິງບໍ່ດີຈັ່ງໃດ, ເຮົາກໍຕ້ອງໄປອ່ານປຶ້ມເລື່ອງເທຣນນິງ. ຄັນອ່ານບໍ່ໄດ້ ເຂົ້າ Gemini ເຂົ້າ ChatGPT ໄປຖາມວ່າ ຖາມມາເລີຍ ບັນຫາເລື່ອງພະນັກງານອັນນີ້ແມ່ນຫຍັງ, ເພາະຊິເປັນຜູ້ຕອບໂຈດທີ່ດີທີ່ສຸດ. ມາຮອດນີ້ ຂ້າພະເຈົ້າວ່າກະໄດ້ມາແຊປະສົບການຫຼາຍພໍສົມຄວນ, ຄືຊິຕອບໂຈດບັນດາທ່ານລວມໆໄດ້ຫຼາຍພໍສົມຄວນ. ຂ້າຈື່ຫຍັງບໍ່ໄດ້, ຂ້າພະເຈົ້າໃຫ້ຈື່ສາມຢ່າງ. ອັນທີໜຶ່ງ ຄວາມຝັນ. ຄວາມຝັນຢ່າໃຫ້ມັນແບບມື້ນີ້ຝັນ ຕື່ນເຊົ້າມາລືມ, ອີກອາທິດໜ້າເຈີອຸປະສັກລະທໍ້, ອີກເດືອນໜ້າມາລະກະຍອມແພ້. ມັນຕ້ອງຍຶດໝັ້ນໃນຄວາມຝັນ, ເພາະວ່າການຊິເປັນນາຍພົນຄົນໜຶ່ງນີ້ບໍ່ແມ່ນເລື່ອງງ່າຍ ຂ້າພະເຈົ້າວ່າ. ມັນຕ້ອງມີຄວາມຝັນທີ່ມັນຕໍ່ເນື່ອງ ແລະຝັນຕ້ອງມີຄວາມສຸກ. ເຮົາຕ້ອງຝັນໃນການມີຄວາມສຸກ. ຄົນອື່ນຊິດ່າເຮົາ, ຄົນອື່ນຊິເວົ້າຫຍັງເຮົາວ່າ ໂອ້ຍ ເປັນໄປບໍ່ໄດ້ດອກ, ກະບໍ່ເປັນຫຍັງ, ເພາະເຮົາມີຄວາມສຸກໃນສິ່ງເຮົາຢາກເປັນ, ມັນຊິເປັນແຮງຜັກດັນ. ຕໍ່ມາອີກ ຂ້າພະເຈົ້າເວົ້າອັນທີສອງ ຄວາມຝັນອີກ. ຄວາມຝັນຕ້ອງຊັດເຈນ. ໃນມື້ນີ້ຂ້າພະເຈົ້າໄດ້ຖາມຫຼາຍໆຄົນ, ຄວາມຝັນຍັງບໍ່ຊັດເຈນ. ຄັນຖ້າຄວາມຝັນເຮົາບໍ່ຊັດເຈນ, ມັນຊິໄປໂກ້ບໍ່ຖືກ ວ່າເຮົາຢາກເປັນອີ່ຫຍັງ. ເຮົາຝັນໃຫຍ່ໆ ຝັນໂລດ, ຍິ່ງໃຫຍ່ແຮ່ງດີ, ຍິ່ງຝັນຢາກເປັນ Elon Musk ກໍເປັນໂລດ, ມັນແຮ່ງດີ. ຄັນບາງເທື່ອໄປຮອດເຄິ່ງໜຶ່ງແລ້ວ ເຮົາກໍແຮັບປີ ຖືກຕ້ອງບໍ່? ເຖິງບໍ່ໄດ້ 100% ຄືລາວ, ເຮົາໄດ້ 50% ເຮົາກໍແຮັບປີ. ແຕ່ວ່າມື້ນີ້ເຮົາຕ້ອງຊັດເຈນວ່າຄວາມຝັນເຮົາຢາກໄດ້ອີ່ຫຍັງ, ຢາກເປັນອີ່ຫຍັງ. ແລະອັນທີສາມກໍຄືລົງມືເຮັດທີ່ແຕກຕ່າງ. ການລົງມືເຮັດ, ການອ່ານໜັງສື, ການເຮັດເທຣນນິງ, ການຫັນໃຊ້ດິຈິຕອນເນາະ, ການລອງຖືກລອງຜິດ, ກະທຸລະກິດຕ້ອງເລີ່ມຈາກອັນນ້ອຍໆກ່ອນ, ຄື SME ມື້ນີ້ແຫຼະ, ເລີ່ມຈາກອັນນ້ອຍໆກ່ອນ, ລອງຖືກລອງຜິດ, ແລ້ວກະມື້ໜຶ່ງເສດມື້ຂອງເຮົາ. ຝາກສາມຂໍ້ໄວ້ໃຫ້ແກ່ SME ເນາະ. ຂ້າພະເຈົ້າຢາກເປັນ SME ເພາະມັນຊິກາຍເອີ້ນວ່າ Speed Money Making Engine. ແລະອັນສຸດທ້າຍຝາກ ບໍ່ແມ່ນເລື່ອງກ່ຽວກັບເລື່ອງທຸລະກິດບາດນີ້, ຢ່າປະໝາດເລື່ອງຊີວິດ. ໃນໂລກຂອງຍຸກໃໝ່ເຮົານີ້ ສິ່ງທີ່ເຮັດໃຫ້ເຮົາຕາຍໄວນີ້ມີບັກຫຼາຍ ນ້ຳຕານທີ່ພວກເຮົາຈະກິນ ເຄື່ອງອາຫານແຊບໆ ແລ້ວກະການທີ່ເບິ່ງໂຊເລື້ອຍໆ ເຮົາຊິເຮັດໃຫ້ເຮົາເປັນຄົນຂີ້ຄ້ານ ແລ້ວເຮົາບໍ່ຢາກອອກໄປໃສ ມັນໄດ້ເກີດສັງຄົມອີກແບບໜຶ່ງ. ແລ້ວກະມື້ນີ້ຕ້ອງຫັດເລີ່ມອອກກຳລັງກາຍ ເລື່ອງສຳຄັນຢ່າງແຮງ. ອອກກຳລັງກາຍມີຫຼາຍແບບ ແລ່ນແດ່ ຍ່າງແດ່ ເຂົ້າຟິດເນັດແດ່ ໂຍຄະແດ່ ຫຼາຍຢ່າງ. ສະນັ້ນເລືອກອັນໃດອັນໜຶ່ງກໍໄດ້ ຂໍແຕ່ໄດ້ເລີ່ມກ່ອນ ເພື່ອຊິໄດ້ຫຸ່ນງາມໆນະ. ພາທອກ ລາຍການທີ່ເວົ້າແບບກົງໄປກົງມາ.